ໃນວັນທີ 24 ກໍລະກົດ 2026 ນີ້, ທ່ານ ຄະນະເສນ ສີຫາລາດ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ຜູ້ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ກົດໝາຍ ແລະ ຍຸຕິທຳ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມຊຸກຍູ້ການຈັດຕັ້ງປະຕິບັດບັນດາຄາດໝາຍ 6 ເດືອນຕົ້ນປີ 2026 ໂດຍການຕ້ອນຮັບຂອງທ່ານ ຄຳນູນ ຕຽງທະລາດ ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເມືອງຫາດຊາຍຟອງ, ຕະຫຼອດຮອດພະນັກງານຫຼັກແຫຼ່ງຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນເຂດ 4 ເຂົ້າຮ່ວມ. ໃນກອງປະຊຸມ, ທ່ານ ສົມພາວັນ ລາຊະວົງ ປະທານສານປະຊາຊົນເຂດ 4 ໄດ້ຕາງໜ້າໃຫ້ສອງພາກສ່ວນຂຶ້ນລາຍງານການຈັດຕັ້ງປະຕິບັດວຽກງານໃນໄລຍະ 6 ເດືອນຕົ້ນປີທີ່ຜ່ານມາ, ມີຄະດີທັງໝົດ 187 ເລື່ອງ, ແກ້ໄຂໄດ້ທັງໝົດ 121 ເລື່ອງ, ເທົ່າກັບ 64.70 ສ່ວນຮ້ອຍ, ພວມດຳເນີນຄະດີ 66 ເລື່ອງ, ຄະດີທີ່ຂໍອຸທອນມີຈຳນວນ 20 ເລື່ອງ, ເທົ່າກັບ 15 ສ່ວນຮ້ອຍ. ໃນນີ້ຄະດີແພ່ງມີ 133 ເລື່ອງ, ແກ້ໄຂໄດ້ 79 ເລື່ອງ, ພວມດຳເນີນ 54 ເລື່ອງ, ຄະດີອາຍາມີ 38 ເລື່ອງ, ແກ້ໄຂໄດ້ 34 ເລື່ອງ, ພວມດຳເນີນສີ່ເລື່ອງ, ຄະດີຄອບຄົວມີ 10 ເລື່ອງ, ແກ້ໄຂໄດ້ສີ່ເລື່ອງ, ພວມດຳເນີນສີ່ເລື່ອງ, ຄະດີແຮງງານມີຫົກເລື່ອງ, ແກ້ໄຂໄດ້ສີ່ເລື່ອງ, ພວມດຳເນີນຄະດີສອງເລື່ອງ, ຮັບສຳນວນຄະດີໄດ້ 161 ເລື່ອງ, ແກ້ໄຂໄດ້ 102 ເລື່ອງ, ກຳລັງຄົ້ນຄວ້າ 51 ເລື່ອງ. ໃນຈຳນວນທີ່ແກ້ໄຂນັ້ນ, ສົ່ງສຳນວນໃຫ້ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ 71 ເລື່ອງ, ສົ່ງສຳນວນຄືນໄປເຈົ້າໜ້າທີ່ຕຳຫຼວດໜຶ່ງເລື່ອງ, ສັ່ງຟ້ອງຂຶ້ນສານ 30 ເລື່ອງ, ສານຕັດສິນແລ້ວ 16 ເລື່ອງ, ເອົາຕາມຄຳຖະແຫຼງໄອຍະການ 18 ເລື່ອງ, 12 ເລື່ອງ ສານເລື່ອນປະຊຸມສານຍັງບໍ່ທັນໄດ້ຕັດສິນ, ໄດ້ຮັບຄຳຮ້ອງຟ້ອງ 28 ສະບັບ, ແກ້ໄຂໄດ້ແລ້ວ 24 ສະບັບ, ກຳລັງຄົ້ນຄວ້າສີ່ສະບັບ, ມີຜູ້ຖືກຫາ 698 ຄົນ, ຍິງ 66 ຄົນ, ຕັດສິນແລ້ວ 66 ຄົນ, ຍິງຫ້າຄົນ, ມີນັກໂທດ 227 ຄົນ, ຍິງ 18 ຄົນ, ປ່ອຍຕົວກ່ອນຄົບກຳນົດໂທດ 55 ຄົນ, ຍິງສອງຄົນ, ອະນຸຍາດອອກປິ່ນປົວຫົກຄົນ, ຍິງສາມຄົນ. ໂອກາດນີ້, ທ່ານ ຄະນະເສນ ສີຫາລາດ ໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະນຳ ແລະ ພະນັກງານຫຼັກແຫຼ່ງທຸກສະຫາຍ ທີ່ໄດ້ສຸມສະຕິປັນຍາເຫື່ອແຮງ ແລະ ຍົກສູງຄວາມຮັບຜິດຊອບເຂົ້າໃນການປົກປ້ອງກົດໝາຍ, ຮັກສາຄວາມຍຸຕິທຳ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ ໃນໄລຍະທີ່ຜ່ານມາ ແລະ ທ່ານຍັງໄດ້ເນັ້ນໜັກບາງບັນຫາທີ່ສຳຄັນຄື ເພື່ອຕິດຕາມກວດກາການດຳເນີນຄະດີຂອງໄອຍະການ, ການພິຈາລະນາຕັດສິນ ແລະ ພິພາກສາຄະດີຂອງສານ ຕ້ອງອີງໃສ່ຄວາມເປັນຈິງ, ຫຼັກຖານອັນໜັກແໜ້ນ ແລະ ກົດໝາຍເປັນບ່ອນອີງຢ່າງເດັດຂາດ. ຄຽງຄູ່ກັນນັ້ນ, ຕ້ອງສ້າງຄວາມເຂັ້ມແຂງທາງດ້ານຈັນຍາບັນ, ຈັນຍາທຳ, ຄຸນສົມບັດສິນທຳປະຕິວັດ ໃນການຮັບໃຊ້ຊາດ, ຮັບໃຊ້ປະຊາຊົນໃຫ້ສູງຂຶ້ນກວ່າເກົ່າ. ສືບຕໍ່ປະສານງານລະຫວ່າງເຈົ້າໜ້າທີ່ສືບສວນສອບສວນ, ໄອຍະການ, ສານ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ຂະບວນການດຳເນີນຄະດີມີຄວາມກົມກຽວ, ວ່ອງໄວ, ຖືກຕ້ອງ ແລະ ຍຸຕິທຳ, ເອົາໃຈໃສ່ແກ້ໄຂຄຳຮ້ອງ, ຄຳສະເໜີຂອງປະຊາຊົນທີ່ສະພາປະຊາຊົນນະຄອນຫຼວງວຽງຈັນ ສົ່ງມາໃຫ້ກວດກາ ແລະ ລາຍງານຜົນການແກ້ໄຂກັບຄືນໃຫ້ທັນຕາມກຳນົດເວລາ, ສືບຕໍ່ເພີ່ມພູນສະຕິຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ເອົາໃຈໃສ່ປັບປຸງແບບແຜນວິຖີເຮັດວຽກ ເພື່ອເປັນທີ່ເພິ່ງຂອງປະຊາຊົນຢ່າງແທ້ຈິງ.